ສະບາຍດີພີ່ນ້ອງ ໂອ້ຍ ເພື່ອນໆ ມື້ນີ້ເຮົາມາກິນເຂົ້າອີກແລ້ວເນາະ ນີ້ກັບ EP 2 ນີ້ ກິນຫອຍເນາະ ວ້າ ນີ້ ໂອ້ ຫອຍງາມໆ ເຮົາກໍໄປເອົາມາເນາະ ຫອຍນ້ຳອູ ແລ້ວກໍແຈ່ວແບບບ້ານໆ ທຳມະດາ. ໂອ້ຍ ມາ ເລີ່ມກັນເລີຍເນາະ. ນີ້ຄືຫອຍຈູບ ບໍ່ແມ່ນຫອຍປາກກວ້າງເດີ. ໂຕໃຫຍ່ຈັ່ງນີ້ມັນເປັນຫອຍຈູບ. ມັນບໍ່ອອກ. ເຕັມປາກເຕັມຄຳ. ນີ້ເນາະ. ແຊບແຮງເນາະ. ມັນບໍ່ອອກງ່າຍເດີ ໂຕບັກໃຫຍ່ໆ. ນີ້ ມັນຄວນຈະມີໄມ້ຈິ້ມບໍ່ເນາະ? ຂາຍເນັ້ນໆ ເປັນຫຍັງກິນແຕ່ນີ້ເລີຍເນາະ. ອອກມາ ອອກມາ ແລ້ວກໍຈິ້ມ ນີ້ ແຊບ ແຊບ. ຫອຍສະອາດສະອາດ ຫອຍນ້ຳອູເນາະ ນີ້. ໂອ້ ແຊບແຮງ. ໝູ່ບາງຄົນເຂົາຖາມວ່າເຮັດຫຍັງ? ອັນນີ້ກໍຕອບວ່າເຮັດໄປເລື້ອຍ. ຈົນກວ່າຈະເບື່ອ ຫຼືວ່າຈະມີຄົນເບິ່ງວ່າຊັ້ນ ເຮັດໄປເລື້ອຍໆ ຢ່າທໍ້ ບໍ່ມີຄົນເບິ່ງກໍຢ່າທໍ້. ໄປທີລະກ້າວ. ໄປເລື້ອຍໆ. ນີ້ ຕັກແຈ່ວຢູ່ນີ້ ນີ້ ໂອ້ ນີ້ ແລ້ວກໍ ສະຫວານມາໂປດ. ກິນເລື້ອຍໆ. ຫຼາຍແຈ່ວນີ້ ຈ້ຳແຈ່ວ ປອບ ປອບ ປອບ. ນີ້ ອະລ່ອຍ. ຍຳກ່ອນ. ນີ້ ນີ້ນ້ຳດື່ມຫົວເສືອ. ແຊບແຮງ. ເຮົາໃສ່ແຈ່ວລາດຈາກນີ້ກໍໄດ້ເນາະ ນີ້ ນີ້ ໄດ້ເບິດ. ຕາມດ້ວຍນ້ຳຈິ້ມນ້ຳແຈ່ວນີ້ ເຕັມໆເລີຍ ແລ້ວກໍ ແຊບແຮງ. ກິນໄປເລື້ອຍໆ ຈົນກວ່າຈະອີ່ມ. ແຊບ. ທັງເຜັດທັງແຊບ. ຕັບນ້ຳຈິ້ມແຈ່ວແມ່ນີ້ ນີ້ ແລ້ວກໍ ແຊບແຮງ. ໃຜບໍ່ເບິ່ງຄລິບນີ້ນີ້ຖືວ່າພາດແລ້ວ. ເຂົ້າຈະເບິດແລ້ວນີ້. ໄປຕັກເຂົ້າມາເພີ່ມເນາະ. ວິດີໂອອາດຈະສັ້ນໜ້ອຍໜຶ່ງ ເພາະວ່າຕັ້ງຢູ່ໂຕະນີ້. ວ້າ ກິນໄປເລື້ອຍໆເຮົາ. ຂອງແຊບມີໜ້ອຍ. ເອົາ ເອົາ. ກຳລັງດີເລີຍ. ນີ້ ຕັກ. ແຊບ ແຊບ ແຊບ. ນີ້ ໂອ້ ເປັນຕາກິນ ເປັນຕາແຊບ ເປັນຕາໜ້າກິນ. ນີ້ ກິນເລື້ອຍໆ. ນີ້ ເປັນໄງ ເຕັມທີ່ໄໝມຶງ ວ່າຊັ້ນ. ນີ້ຄືໂຕສຸດທ້າຍເນາະ. ແຊບ. ໂອເຄ ຄລິບວິດີໂອນີ້ກໍຈົບໄວ້ສ່ຳນີ້ເນາະ. ເຈີກັນໃໝ່ຄລິບໜ້າ. ບາຍ ສະບາຍດີ.